ທາງທີມງານເພິ່ນລົງວຽກເນາະ ຊຸດນີ້ ພ້ອມພຽງຮຽງໜ້າກັນ. ແມ່ນໃຜຮູ້ບໍ່ ແມ່ນພັກຫຍັງ? ລົງບ້ານພຽງຫໍເນາະ. ຖ້າຜູ້ໃດຢາກເຫັນບ້ານພຽງຫໍ ແລ້ວກໍກຽມຕິດຕາມເບິ່ງເດີ້ ບ້ານພຽງຫໍ ເມືອງຮຸນ ແຂວງອຸດົມໄຊ. ເບິ່ງຖ້າພາບໂດຍລວມນີ້ເນາະ ອ້ອມຮອບນີ້ຖືວ່າມີຕົ້ນໄມ້ໃບຫຍ້າຫຼາຍ ອາກາດເຢັນຫຼາຍຕອນນີ້ ເຢັນອາຫຼີອາລໍ ເຢັນຄັກເຢັນແນ່ ເຢັນແທ້ເຢັນວ່າ. ໄດ້ຍິນເລື່ອງຊື່ລືນາມເນາະວ່າອາກາດເຢັນຢູ່ນີ້. ຟ້າກໍບົດອີກພີ່ນ້ອງເອີຍ. ຖ້າຜູ້ໃດຢາກເຫັນກຽມລຸ້ນເບິ່ງນຳກັນເດີ້. ບ້ານພຽງຫໍ ເມືອງຮຸນ ແຂວງອຸດົມໄຊ ຫ່າງຈາກຕົວເມືອງມານີ້ກໍປະມານ 40 ປາຍກິໂລແມັດເນາະ ປະມານ 40 ປາຍກິໂລແມັດ. ແຕ່ວ່າທັງນີ້ທັງນັ້ນກະ ຖ້າຢາກເຫັນກະຂໍໃຫ້ຕິດຕາມເບິ່ງກັນເດີ້. ແຕ່ວ່າ 40 ປາຍກິໂລແມັດເທົ່າໃດກໍບໍ່ຈື່ດີ. ແຕ່ສິ່ງທີ່ສຳຜັດໄດ້ຕອນນີ້ເນາະ ຄືອາກາດເຢັນ ເຢັນແຮງພີ່ນ້ອງ. ລໍລຸ້ນເບິ່ງນຳກັນເດີ້ ຂ້າພະເຈົ້າກໍກຳລັງຍ່າງໄປຢູ່. ແທ້ໆ ຮອດບ້ານແລ້ວເນາະ ຮອດບ້ານເພິ່ນແລ້ວ. ກໍຊິປະມານນີ້ເນາະ ພາບລວມ ວິວທິວທັດທຳມະຊາດ ພູມສັນຖານຂອງບ້ານເພິ່ນກໍຊິປະມານນີ້. ຜູ້ໃດຢາກມາຫຼິ້ນມາທ່ຽວມາສຳຜັດອາກາດສົດກໍມາໄດ້ເດີ້ທາງນີ້ ແຕ່ວ່າຢູ່ນີ້ບໍ່ມີສັນຍານເນາະພີ່ນ້ອງ ບໍ່ມີສັນຍານອິນເຕີເນັດ ແລ້ວກໍບໍ່ມີສັນຍານໂທອີກ ສຳລັບໂທລະສັບຂ້າພະເຈົ້າ. ແຕ່ວ່າບໍ່ແນ່ໃຈວ່າໂທລະສັບທ່ານອື່ນນີ້ຊິມີບໍ່. ຄືວ່າເຫັນບ້ານເຂົາກະເຫັນໃຊ້ໂທລະສັບຢູ່ເນາະ ແຕ່ໂທລະສັບຂ້າພະເຈົ້ານີ້ບໍ່ໄດ້ຫຍັງເລີຍ ມືດຕຶບ. ອັນນີ້ເນາະ ແມ່ນບ້ານເພິ່ນ ກະຊິປະມານນີ້ ເຮືອນຊານບ້ານຊ່ອງເພິ່ນກະຕັ້ງແບບນີ້ເນາະ ລັກສະນະພູມສັນຖານ. ຢູ່ນີ້ແມ່ນບ້ານອັນຊົນເຜົ່າມົ້ງເນາະ ບ້ານພີ່ນ້ອງມົ້ງ. ກະຊິປະມານນີ້ ລັກສະນະການຕັ້ງຖິ່ນຖານ ພູມສັນຖານຂອງບ້ານເພິ່ນ. ກະຊິປະມານນີ້ແຫຼະ ມີພູຜາປ່າໄມ້ຫຍັງຫຼາຍເນາະ ອ້ອມຮອບໂດຍພູຜາປ່າໄມ້ ອາກາດສົດ ເຢັນສົດຊື່ນເນາະ ອາກາດກະດີ ວິວກະດີ. ຖ້າຜູ້ໃດຢາກສຳຜັດອາກາດໜາວ ຢາກມາເບິ່ງ ຢາກມາທ່ຽວມາຊົມກໍມາໄດ້ເນາະ. ນີ້ມີທັງເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ກະຊິປະມານນີ້. ການຄ້າມີຕົ້ນໄມ້ໃບຫຍ້າເນາະ ແລ້ວກະວິຖີຊີວິດ ຖ້າຜູ້ໃດຢາກມາສຳຜັດ ຢາກມາຮຽນຮູ້ເນາະ ຢາກມາແລກປ່ຽນຊີວິດການເປັນຢູ່ ຢູ່ໃນຊຸມຊົນນີ້ກໍສາມາດມາໄດ້ເນາະ. ຢາກມາຫຼິ້ນມາທ່ຽວ ຊິມາຄົນດຽວ ຫຼືວ່າມາເປັນກຸ່ມເປັນໝູ່ ຫຼືຊິມາແບບໃດເນາະ ວ່າມາສະໜັບສະໜູນນ້ອງໆກໍມາໄດ້ ທາງໂຮງຮ່ຳໂຮງຮຽນເພິ່ນເນາະ. ແລ້ວກະຖະໜົນຫົນທາງກະຄືດັ່ງທີ່ເຫັນນຳກັນນີ້ແຫຼະ ເສັ້ນທາງທີ່ມາບ້ານເພິ່ນເນາະ. ຮູບຮ່າງລັກສະນະ ພູມສັນຖານຂອງບ້ານກະຊິປະມານນີ້ ການຕັ້ງຖິ່ນຖານເຮືອນຊານບ້ານຊ່ອງ ຊີວິດການເປັນຢູ່ແບບລຽບງ່າຍເນາະ ຢູ່ງ່າຍໆ ກິນງ່າຍໆ ຮັກແພງແບ່ງປັນກັນໄປ ຄືນີ້ ດັ່ງນ້ອງໆເພິ່ນມາຕີໄກ່ເນາະ ຈັບໄກ່ມາຕີໄກ່ ກະຊິປະມານນີ້. ນ້ອງນ້ອຍເພິ່ນຫຼາຍຄົນເນາະ ເພິ່ນກະຊິຢູ່ແຖວນີ້. ໂອ້ ໂຕໃດຕີເກັ່ງກວ່າໝູ່? ໄກ່ຜູ້ໃດຕີເກັ່ງ? ໂອ້ ນີ້ ນ້ອງໆເພິ່ນມາຕີໄກ່. ເຮືອນຊານບ້ານຊ່ອງ ໜາວອີ່ຫຼີເນາະ. ເບິ່ງອັນເພິ່ນນຸ່ງເຄື່ອງ ກໍຊິເຮັດແບບນັ້ນ. ບໍ່ແນ່ໃຈວ່າເພິ່ນເຮັດເຕົາອົບຫຍັງນີ້ ເຮັດແບບນີ້ເນາະ ບໍ່ຮູ້ຄືກັນວ່າເພິ່ນເຮັດຫຍັງ. ແຕ່ວ່າຢູ່ນີ້ບ້ານເພິ່ນມີໄຟຟ້າແລ້ວເນາະ ແຕ່ວ່າບໍ່ມີສັນຍານອິນເຕີເນັດ. ປະມານນີ້ ບາຍພີ່ນ້ອງ ບາຍບາຍ.